ມັນເປັນຊັ້ນ. ເອົ້າ ໃຜຊິຖາມອີກ ມີອີກຢູ່ບໍ່? ຮະ? ອັນນີ້ຫັ້ນ ຈິດຈະເລີ່ມສະຫງົບ ເຂົ້າໃຈບໍ່? ຄ້າຍໆວ່ານ້ຳນີ້ນະ ນ້ຳມັນຂຸ່ນນີ້ຊິບໍ່ເຫັນຫຍັງ ພໍນ້ຳໃສຊິມອງເຫັນ ເຂົ້າໃຈບໍ່? ຈິດຂອງເຮົາກໍຄືກັນຫັ້ນແຫຼະ. ພໍຈິດເລີ່ມລະງັບລົງນີ້ ອັນພາບນິມິດ ເພິ່ນເອີ້ນນິມິດ ອຸກຄະນິມິດ ມັນຊິເລີ່ມປາກົດ. ດັ່ງເທື່ອນີ້ ແລ້ວແຕ່ບຸບພະກຳ ແລະກະຈະລິດຂອງຄົນຄົນນັ້ນດ້ວຍນະ. ມັນຊິເຫັນຫຍັງຫັ້ນນະ ມັນຊິປາກົດຂຶ້ນມາ. ລາງເທື່ອນີ້ ເຮົານັ່ງເລີ່ມສະຫງົບ ເລີ່ມສະຫງົບລົງນີ້ເນາະ ລາງເທື່ອມີຄວາມຮູ້ສຶກຄືກັນກັບປຸຍນຸ່ນລອຍຜ່ານໜ້າເຮົາເປັນຂາວໆ ແຕ່ພໍເຮົາຊິເບິ່ງອີ່ຫຼີພັດບໍ່ເຫັນເດ້ ຫາຍ. ເຂົ້າໃຈບໍ່? ລາງເທື່ອນີ້ຊິປາກົດເປັນພາບ ເປັນພາບຂອງຄົນ ເປັນພາບຂອງສັດ ເປັນພາບຂອງພູເຂົາລຳນ້ຳຫ້ວຍ ແລ້ວແຕ່ມັນຊິເປັນ. ແຕ່ອັນນັ້ນບໍ່ແມ່ນຈຸດທີ່ເຮົາຊິເອົາ ໃຫ້ຮູ້ແລ້ວພໍ ຈົບ ເບິ່ງລົມຫາຍໃຈຕໍ່. ເຂົ້າໃຈບໍ່? ບໍ່ແມ່ນວ່າເຮົານັ່ງສະມາທິເພື່ອຊິເອົາສິ່ງນີ້. ໃຫ້ເຂົ້າໃຈຄຳວ່າສະມາທິແປວ່າຫຍັງ? ສະມະບວກອະທິ. ສະມະແປວ່າສະໝ່ຳສະເໝີ, ອະທິ ປົກກະຕິ, ຕັ້ງໝັ້ນຢ່າງຍິ່ງ, ນັ້ນແຫຼະຄືສະມາທິ. ສະມາທິນີ້ມີຫຼາຍຂັ້ນ. ໜຶ່ງ ຢ່າງເຊັ່ນເຮົານັ່ງຢູ່ ເບິ່ງລົມຫາຍໃຈດີໆ ດີໆ ດີໆ ຈິດເຮົາສະຫງົບຈາກນິວອນລະທຳທັງຫ້າ ກາມະສັນທະ ພະຍາບາດ ອຸດທະຈັກ ກຸກກຸດຈັກ ຖີນະມິດທະ ວິຈິກິດສາ ມັນລະງັບ. ຈິດເຮົາເລີ່ມຕັ້ງໝັ້ນຢູ່ໃນອາລົມອັນດຽວຊົ່ວຂະນະ ແລ້ວກໍຫຼຸດຄິດໄປ. ອັນນີ້ເພິ່ນເອີ້ນຂະນິກະສະມາທິ. ບາງເທື່ອເຮົານັ່ງໄປເລີ່ມສະຫງົບ ເລີ່ມວິເວກວັງເວງຈັ່ງຊີ້ ຢູ່ໄດ້ປະມານ 10 ນາທີ 15 ນາທີ ເລີ່ມມັນມ່ວນ. ອັນນີ້ເປັນອຸປະຈາລະສະມາທິ. ບາງຄົນນັ່ງໄປ ຈິດເຮົາຄ້ອຍຕາມສິ່ງໃດສິ່ງໜຶ່ງຫັ້ນນະ ແລ່ນເປັນເອກະຄະຕາ ໂດດຄັບເຂົ້າໄປ ເອກາທິປະວາຄະໂຕ ອັນນັ້ນເປັນອັບປະນາສະມາທິ. ລົມຫາຍໃຈລະງັບ ບໍ່ຄິດຫຍັງເລີຍ ນິ່ງເປັນພະວາເອກເດັ່ນຊັດຫັ້ນ ອັນນັ້ນເປັນອັບປະນາສະມາທິ. ເປັນສະມາທິໃຫຍ່ແລ້ວ ເປັນຊານແລ້ວ. ພວກນີ້ແຫຼະ ອັນຊິທຳໃຫ້ເລີ່ມຊິໄປເຫັນນັ້ນເຫັນນີ້ນະ ໝໍນີ້ ເຂົ້າໃຈບໍ່? ລາງຄົນເກັ່ງເຂົ້າໄປກວ່າຫັ້ນອີກ ບາດມັນກໍຊິລະໂຕຫຍາບໆ ມັນກໍຊິດູດເຂົ້າໄປສູ່ໄອ້ປີຕິ ຂົນລຸກຂົນພອງບາດ ແລ້ວກໍຊິໂດດຄຶບເຂົ້າໄປອີກ. ອັນນັ້ນເປັນສະມາທິໂຕທີສອງ ເພິ່ນເອີ້ນວ່າ ເປັນຊານທີສອງ ເພິ່ນເອີ້ນວ່າທຸຕິຍະຊານ. ເກັ່ງກວ່າຫັ້ນອີກ ນ້ອມເຂົ້າໄປສູ່ຄວາມສຸກອີກ ໂດດຄຶບເຂົ້າໄປເປັນພະວາອັນເອກຢູ່ຫັ້ນອີກ ເປັນໂຕທີສາມ ຕະຕິຍະຊານ ສຸກເອກາທິປະວາຄະໂຕ. ຄັນຜູ້ຍິງຫັ້ນມີຜົວຢູ່ກໍຢາກໄປບວດ, ຄັນຜູ້ຊາຍຫັ້ນແລ້ວຊາດບໍ່ເອົາເມຍຈ້ອຍໄປບວດ, ບວດກໍບໍ່ຢາກສິກ. ຄັນເປັນຈັ່ງຊີ້ ເຂົ້າໃຈບໍ່? ເປັນເຖິງຂັ້ນນັ້ນໃດ໋. ອັນທີ່ເຮົາເຫັນພາບຫັ້ນຍັງ ມັນເປັນນິມິດຊື່ໆດອກ. ລາງເທື່ອມັນກໍບໍ່ໄດ້ແມ່ນແທ້ ເຂົ້າໃຈບໍ່? ມັນເປັນນິມິດປາກົດ ມັນມາຈາກພະວັງຄະຈິດ ທີ່ຈິດມັນບັນທຶກໄວ້ ທີ່ມັນເຄີຍເຫັນອີ່ຫຍັງຕ່າງໆຫັ້ນນະ ແລ້ວມັນສະຫງົບ ມັນຟູຂຶ້ນມາ. ລາງເທື່ອກໍມາຈາກສັນຍາ ສັນຍາຄືໝາຍຈຳ ໝາຍຮູ້ແຕ່ໃນອະດີດ ເຂົ້າໃຈບໍ່? ມາປາກົດ. ລາງເທື່ອກໍເປັນອັນອຸກຄະນິມິດ ລາງເທື່ອກໍເປັນປະຕິພາກນິມິດ ເປັນພາບຈຳລອງຄວາມຈິງໂຕນັ້ນແຫຼະ ທີ່ມັນມາປາກົດນະ ບໍ່ໄດ້ມີຫຍັງດອກ ດຽວກໍຫາຍໄປ ເຂົ້າໃຈບໍ່? ສິ່ງທີ່ໃຫ້ເຮົາເຫັນແທ້ໆຂອງການປະຕິບັດນີ້ນະ ຄືໃຫ້ເຮົາຮູ້ອາລົມ ເວລາຄວາມຄິດປຶກຂຶ້ນ ຮູ້ ຮູ້ຊື່ໆ. ຄິດດີກໍຢ່າສົນນຳຫົວມັນ ມັນບໍ່ທ່ຽງດອກ ດຽວກໍດັບໄປ. ຄິດບໍ່ດີກໍຢ່າຫົວມັນ ມັນບໍ່ທ່ຽງດອກ ດຽວມັນກໍດັບໄປ. ໃຫ້ຮູ້ອາລົມຊື່ໆ ເພິ່ນເອີ້ນປັດຈຸບັນນະທຳ ຄືປັດຈຸບັນອາລົມ. ອັນນັ້ນແຫຼະ ຈັ່ງຊິຖືກໃນການປະຕິບັດ. ຫູໄດ້ຍິນສຽງ ດັງໄດ້ກິ່ນ ລີ້ນລົດ ກາຍໄດ້ສຳຜັດ ຮູ້ ບໍ່ທ່ຽງ ເທົ່ານັ້ນ. ອັນນິມິດນະແນ່ນອນເປັນ ລາງເທື່ອມັນລະອຽດເຂົ້າໄປກວ່າຫັ້ນ ມັນໄດ້ຍິນຮອດສຽງຄົນຄິດພຸ້ນ. ບໍ່ແມ່ນແຕ່ສຽງເວົ້າເດ້ ຄວາມຄິດຂອງຄົນມັນເປັນສຽງ ເຂົ້າໃຈບໍ່? ມັນໄດ້ຍິນພຸ້ນໃດ໋. ຄິດອີ່ຫຍັງມັນກໍຮູ້ ເຂົ້າໃຈບໍ່? ຫຶ? ນັ້ນ ເຫັນບໍ່? ເຫັນບໍ່? ມັນອັດສະຈັນໃດ໋ ອັດສະຈັນ. ມັນມີຂອງເກົ່າຢູ່. ນັ້ນ ນັ້ນ ເຫັນບໍ່? ເຫັນບໍ່? ມັນອັດສະຈັນເດ້. ມັນເຈັບຫັ້ນນະ ມັນເມື່ອຍຫັ້ນນະ ມັນກໍຊິໝູນ ລາງເທື່ອມັນກໍຫຼົງກ້ຳນັ່ງແຖວນີ້ ເທື່ອເຮົາປິ່ນໜ້າໄປຈັ່ງຊີ້ ຄືມັນປິ່ນໄປທາງພຸ້ນ ມັນເປັນ ເຂົ້າໃຈບໍ່? ມັນໄປເຫັນເສີຍ ນັ້ນ ເຫັນບໍ່? ມັນໄປເຫັນເສີຍ ລາງເທື່ອນີ້ ລາງເທື່ອໄດ້ຍິນສຽງ ເຂົາຄິດ ມັນເປັນໄດ໋ ມັນອັດສະຈັນຄືຫຍັງຕົວນີ້ ແຕ່ວ່າມັນເປັນໄດ້ຈາກຜູ້ປະພຶດປະຕິບັດ ແຕ່ກໍບໍ່ເປັນທຸກຄົນ ມັນມີຂອງເກົ່າຈັ່ງເປັນ ມັນເປັນຈັ່ງໃດ? ລາງເທື່ອນີ້ຄົນຊິຕາຍມັນຍັງຮູ້ ມັນເຫັນກ່ອນແລ້ວ ເຂົ້າໃຈບໍ່? ມັນມີແນວມາບອກ ເຂົ້າໃຈບໍ່? ໃນຫັ້ນຫັ້ນນະ ເປັນຈັ່ງໃດ? ໂອ້ຍ ມັນເຍອະແຍະ ແຕ່ມີຂອງເກົ່າເດ້ນີ້ ບໍ່ໄດ້ໜ້ອຍ ໄປເຮັດໃຫ້ມັນເປັນ ເຂົ້າໃຈບໍ່? ແຕ່ວ່າຖ້າເຮົາບໍ່ມີໄອ້ວິຊາການ ເຮົາຊິຫຼົງ ເຂົ້າໃຈບໍ່? ຮູ້ບໍ່? ອາຈານນີ້ຈົນລອດເປັນບ້າມາປະຕິບັດຫັ້ນນະ ເຮົາກໍບໍ່ຈັກແນວ ເຮົາກໍແກ້ອາລົມຂອງເຮົາ ເຮົາເບິ່ງ ໃນທີ່ສຸດອາຈານເລີຍໄປຮຽນ ຮຽນວິຊາການ ເຮົາເຂົ້າໃຈ ເຮົາຢ້ານຫຼົງ ຫຼົງທາງ ອັນຕະລາຍທີ່ສຸດເລີຍ. ລາງເທື່ອມັນຕົວະ ມີພະອົງໜຶ່ງ ລາວເປັນມະຫາຫ້າປະໂຫຍກ ດຽວນີ້ພັນສາລາວເກືອບ 50 ລາວມາປະຕິບັດຢູ່ນີ້ ຢູ່ນາຄູນນີ້ ສະໄໝຍາທ່ານສາລີຍັງ ຕອນນັ້ນອາຈານບວດໄດ້ 2 ພັນສາ ລາວເກີດ ລາວນັ່ງແລ້ວລາວໄດ້ຍິນສຽງ ໄດ້ຍິນສຽງ ເພິ່ນເອີ້ນ ພາສາທຳມະເພິ່ນເອີ້ນວ່າ ອະພິສັບປະ ລາວເຫັນພາບ ລາວໄດ້ຍິນສຽງ ສຽງຫັ້ນມັນມີສຽງ ທຳອິດນະມັນບອກຖືກ ຕໍ່ໄປມັນຊິຂີ້ຕົວະ ສຽງຫັ້ນ ສຽງມັນວ່າ ນັ່ງໄປນັ່ງໄປ ໂຕບໍ່ລາວເບົາຫັ້ນນະ ໂຕລາວເບົາຄືຊິລອຍນີ້ແຫຼະ ລາວຄວາມຮູ້ສຶກລາວຫັ້ນນະ ມັນເລີຍບອກວ່າ ເຫາະແມ ມັນຄືຊິເຫາະໄດ້ ມັນເບົາແຮງນະ ມີສຽງບອກວ່າ ເຫາະແມ ມີຄົນຊິມາຂ້າເຈົ້າ ມັນສາມຄົນ ມັນມາຖືປືນ ມັນຊິຍິງເຈົ້າ ໄປເຫາະເລີຍວ່າຊັ້ນ ໄປບອກມັນຊິຮອດແລ້ວນີ້ວ່າຊັ້ນ ຫ້ວຍ ມັນຄືພວກມັນໂຕມັນເບົາເລີຍ ເຫາະເລີຍ ລາວກະໂດດລົງກຸຕິ ຟາດມະເລງເຄງຄາງລົງກຸຕິ ມຶນເບິດເລີຍອັນນີ້ນະ ນັ້ນກະຫົວເຂົ່າຈົນຊິສຽງອອກ ກູບອກມຶງແລ້ວວ່າຢ່າເຫາະ ບັດມາເວົ້າຄືນແນວໃໝ່ ບັດວ່າຕົວະເຮົາຫັ້ນນະ ເອີ ບໍ່ເປັນຫຍັງ ມັນວ່າອີກເດ້ ໄປເອົາຢາໃສ່ເດີ ມັນວ່າ ເຈົ້າຍ່າງໄປນີ້ ນີ້ ຍ່າງໄປລ້ຽວຊ້າຍໄປຫັ້ນ ໄປຫັ້ນ ໄປຫັ້ນ ມັນຊິມີກົກບົກຢູ່ໃນຫັ້ນ ມັນຊິມີກົກໄມ້ ເຈົ້າຂຸດເອົາມາໃສ່ກະເຊົາ ມັນວ່າ ແຕ່ເຈົ້າຕ້ອງປາເປື່ອຍເອົາໄດ໋ ພຸ້ນນະ ຕົວະຕໍ່ອີກ ເຫັນບໍ່? ລາວກໍໄປເຮັດ ບັດປາເປື່ອຍເລີຍ ພະອົງນັ້ນແລ່ນ ຄົນຍ່າງນຳລາວ ເຂົາຊິຂ້າ ບັດນີ້ເປັນບ້າເລີຍ ເກີດວິປະລາດ ຜູກໂສ້ຈັບຢູ່ແນວນີ້. ເຂົາເຈົ້າເລີຍໄດ້ຂ່າວວ່າ ມີອາຈານອົງໜຶ່ງ ເພິ່ນມາແຕ່ໄທ ປະຕິບັດມາ ເພິ່ນເກັ່ງວ່າຊັ້ນ ອາຈານນີ້ແຫຼະ ຫາກໍບວດໄດ້ພັນສາປາຍ ມາຈັດງານ ລາວມາຫາໂລດ ຕາຢູ່ແນວນີ້ ເປັນຕາຢ້ານ ເຂົາຈັບຄຸມຢູ່ແນວນີ້ ເຮົາໂລດເບິ່ງໜ້າ ມັນບໍ່ແມ່ນຄົນໄດ໋ນະ. ອາຈານກໍຫຼຽວເບິ່ງວ່າ ມັນເປັນຈັ່ງໃດ ລາວກໍເລີຍເລົ່າໃຫ້ຟັງ ລາວກໍຍັງຍຶກຍັກຍຶກຍັກຢູ່ເດ້ ຜູ້ມານຳນະເຕັມລົດ ຮູ້ບໍ່? ເຕັມລົດ ໝໍ້ແຫກແຕກກະໂປະ ຊິມາຢູ່ນຳເຕັມ ອາຈານກໍເລີຍວ່າ ບອກເຂົາເຈົ້າຢຸດ ມາ ອາຈານກໍຊວນຂຶ້ນໃນຫ້ອງ ນັ່ງໃນພາ ກໍເລີຍມາຫາ ຢາກເຊົາຢູ່ບໍ່? ຢາກເຊົາເລີຍ ລາວທັງເວົ້າທັງໄຫ້ ຄັນຢາກເຊົາແລ້ວເຮັດຕາມ ຄັນບໍ່ເຮັດຕາມເປັນບ້າໄດ້ ແຮງສັ່ນ ເຂົາຢ້ານບາດ ຢ້ານເປັນບ້າ. ຈະເບິ່ງມັນເດີ ຫາຍໃຈເຂົ້າເລິກໆ ແລ້ວຮູ້ລົມຫາຍໃຈເຂົ້າ ຮູ້ລົມຫາຍໃຈອອກ ມັນຊິເກີດຫຍັງຂຶ້ນກໍຢ່າ ໃຫ້ເຈົ້າຢູ່ກັບລົມຫາຍໃຈນີ້ ຮູ້ຢູ່ນີ້ ບອກລາວ ລາວກໍເຮັດເນາະ ເຮັດມັນກໍສັ່ນ ອື້ ຂຶ້ນ ມັນຊິໄຫ້ຫັ້ນເດ້ ອາຈານກໍເບິ່ງ ບອກວິທີ ສັກພັກລະງັບລົງບາດ ມິດໃສ່ໝ້ອຍບາດ ອາຈານກໍປະລາວຢູ່ຜູ້ດຽວ ເຫິງເຕີບມາກາບອາຈານ ເພິ່ນພັນສາ 40 ເພິ່ນມາກາບເຮົາ ເຮົາກໍບວດຈັກວ່າ ເພິ່ນຂະນ້ອຍຊິປາບ ຄູບາອາຈານລາວວ່າ ລາວມາກາບ ເປັນຈັ່ງໃດ? ມັນຫຼົງລາວວ່າ ມັນມີຜູ້ມາບອກລາວວ່າ ມັນຫຼົງ ທັງເບິດເປັນເພາະມັນຫຼົງລາວວ່ານະ ເຈົ້າຮຽນມາແນວໃດກໍໄດ້ ໂອ້ຍ ຄັນແນວນີ້ມັນກໍບໍ່ເປັນນຳ ແລ້ວຊິເມືອ ຫ້ວຍ ຊິເມືອຈັ່ງໃດ ມາຢູ່ນຳກັນສາກ່ອນ ເມືອ ພາໂຍມເມືອ ເມືອແລ້ວອີກໄດ້ອີກ 3-4 ປີ ເປັນໃໝ່ບາດນີ້ ເອົາເບິ່ງບາດ ລຽນກຸຕິພັດໄຟໄໝ້ບາດ ໄຟໄໝ້ແລ່ນໄປຖິ້ມເຄື່ອງລົງເບິດໃນກຸຕິນະ ແທ້ມັນບໍ່ໄດ້ມີໄຟໃດ ມັນເຫັນໃນຕາລາວນີ້ ເພາະລາວເພັ່ງກັບສິນນະ ເພັ່ງຫຼອດໄຟ ເພັ່ງຫຍັງດຽວໄປ ມັນຕິດຕາ ຫຼັບຕາກໍຍັງເປັນໄຟຢູ່ ເຂົາເຈົ້າວ່າ ອັນນັ້ນກະສິນ 10 ລາວ ອັນຍາດໂຍມກໍເອົາໄປປົວແລ້ວບາດ ປົວແລ້ວກໍເອົາໄປຫາໝໍຜີ ກໍຜີເຂົ້າເນາະ ຕີກໍຖືກຫົວ ຕີນລະຖີບໂລດລະວ່າ ມຶງເອົາກູໄປຫາອາຈານຄຳພົດວ່າຊັ້ນ. ເຂົາກໍພາມາ ໂຍມ ມາຮອດວັດ ຂ້ອຍບໍ່ທັນໄດ້ເວົ້າກັນຊ້ຳ ເຊົາກ່ອນ. ເປັນຈັ່ງໃດມາຫາ ມັນຫຼົງອີກແລ້ວບໍ? ກໍເລີຍ ໂອ້ຍ ລາວວ່າມັນເປັນໄຟລຸກ ມັນບໍ່ແມ່ນດອກ. ກໍເລີຍວ່າ ເຈົ້າເພັ່ງກະສິນ ກໍເຈົ້າຮຽນມາເຮັດເປັນມະຫາຮອດຫ້າປະໂຫຍກ. ຫ້ວຍ ມັນລືມນີ້ແຫຼະ ມັນຫຼົງ ມັນບໍ່ໄດ້ ຄົນລະເລື່ອງກັບປະຕິບັດ ລາວວ່ານະ. ແລ້ວກໍເມືອ ມາອີກເທື່ອທີສາມບາດ ແຮງໃນບາດ ນັ່ງເທດຢູ່ ເພິ່ນເປັນພະພຸດທະເຈົ້າ ເພິ່ນເກີດສັດທາຫຼາຍແລ້ວ. ເພິ່ນຫຼົງ ເພິ່ນວ່າເພິ່ນເປັນພະພຸດທະເຈົ້າ ເພິ່ນເຮັດແນວນີ້ແຫຼະ ນັ່ງເທດຜູ້ດຽວລາຍໝາກໄມ້ຢູ່ໃນສາລາ ປິດໄວ້ເບິດໃດ໋. ໂຍມເຂົາລະມາເຄາະປະຕູ ເຂົາຈັ່ງເອົາເຂົ້າມາໃຫ້ເພິ່ນສັນຫັ້ນນະ. ເພິ່ນລະຍອມມາ ເພິ່ນວ່າ ໂອ້ຍ ກຳລັງເທດໃຫ້ພວກພົມພຸ້ນ ເຕັມສາລາຢູ່ ມັນຊິເຕັມໄດ້ ນັ່ງເວົ້າຜູ້ດຽວ. ລາວເຫັນໃນຕາລາວຫັ້ນນະ ລາຍໝາກໄມ້ ເຂົາກໍເອົາລາວໄປປົວອີກບາດ ຕີລາວຈົນ ໂອ້ຍ ຊ້ຳເບິດ. ບາດນີ້ລາວຫົວເມື່ອຊວດຂຶ້ນມາ ລາວຖີບຈຸເພິ່ນຕິບາດ ພາຂ້ອຍໄປຫາອາຈານຄຳພົດ ມາອາຈານກໍເທດໃຫ້ຟັງເນາະ ລາວກໍເຂົ້າໃຈ. ບໍ່ເຫັນມາຈັກເທື່ອ ດຽວນີ້ຄືຊິເຊົາຄັກແລ້ວ ມາກໍມານັ່ງເວົ້າກັນ ແລ້ວກໍເຊົາ ບອກຫັ້ນນະ ເຈົ້າຫຼົງ ກໍເລີຍວ່າ ນັ້ນມັນເປັນນິມິດຊື່ໆ ເຈົ້າຫຼົງເຂົ້າໄປເປັນມັນ ກໍເລີຍວ່າຫັ້ນນະ ເຈົ້າລືມລົມເດ້ຫັ້ນ ກໍເລີຍວ່າ ໃຫ້ເຈົ້າເບິ່ງລົມຫາຍໃຈຢ່າປະ ຕໍ່ໃຫ້ເປັນອີ່ຫຍັງຢ່າງຄົງຍົງຄົງຍົງ ມັນກໍຢ່າເອົາຫົວແມ່ ມັນຊິເບິ່ງລົມຫາຍໃຈເສີຍຢູ່ ເຂົາເຈົ້າບອກ ຈຳໄວ້ເດີ ບໍ່ຕ້ອງສົນ ຮູ້ຊື່ໆ ມັນຊິລະງັບໄປ ຫຼັງຫາກຈິດເຮົາເຂົ້າສູ່ສະມາທິພາວະອັນເອກ ຮັບຮອງບໍ່ເປັນຫຍັງເລີຍ ສະບາຍ ນິ່ງຢູ່ຫັ້ນ. ຫຼັງຈາກຫັ້ນມັນຊິຫຼົງ ມັນຊິມີລິດມີເດດ ມັນຊິມີສິ່ງຕິດມາໄດ໋ ຖ້າຜູ້ໃດເຂົ້າສະມາທິໄດ້ນະ. ໜຶ່ງ ຊິໄປຮູ້ຈິດໃຈຄົນອື່ນ, ສອງ ຊິໄປຮູ້ອະດີດ ຈະລະລຶກຊາດຫົນຫຼັງໄດ້ອີກ ກໍເປັນອີກໄດ້ຫັ້ນ ແລ້ວແຕ່ມັນຊິເປັນ ເຂົ້າໃຈບໍ່? ຈິດ ຄວາມລະອຽດຂອງຈິດ ແຕ່ຫາກສິ່ງພວກນັ້ນບໍ່ແມ່ນສິ່ງເຮົາຊິເອົາ. ສິ່ງເຮົາຊິເອົານະຄື ສິ່ງໃດເກີດຂຶ້ນ ໃຫ້ຮູ້ວ່າມັນບໍ່ທ່ຽງ ດຽວມັນກໍດັບໄປ ມັນກໍເກີດຂຶ້ນ ມັນເປັນຂອງມັນເອງ ເຂົ້າໃຈບໍ່? ຫັ້ນນະ ມັນບໍ່ທ່ຽງ ເກີດຂຶ້ນ ຕັ້ງຢູ່ ດັບໄປ ອະນິດຈັງ ທຸກຂັງ ອະນັດຕາ. ອະນິດຈັງຄືບໍ່ທ່ຽງ ນີ້ເກີດຂຶ້ນ ສົມມຸດພໍໃຈເກີດຂຶ້ນ ກໍຈະພໍໃຈນຳຫົວມັນ ດຽວມັນກໍດັບ ມັນບໍ່ໄດ້ທ່ຽງ ແມ່ນແຕ່ວ່າ ນີ້ມັນກໍດັບໄປ. ຈັກໜ່ອຍບໍ່ພໍໃຈເກີດຂຶ້ນ ກໍຈະບໍ່ພໍໃຈນຳຫົວມັນ ດຽວມັນກໍດັບໄປອີກ. ເຂົາເຈົ້າໃຫ້ເຫັນໂຕນີ້ຢູ່ສະເພາະໜ້າ ເຂົ້າໃຈບໍ່? ອະນິດຈັງ ທຸກຂັງ ທຸກຂະມະ ຄືທົນຢູ່ບໍ່ໄດ້ ມີແຕ່ຊິດັບ ອີ່ຫຍັງກໍຊ່າງ ເຂົ້າໃຈບໍ່? ອັນນັ້ນແຫຼະ ທຸກນີ້ບໍ່ແມ່ນຄວາມເຈັບຄວາມປວດອັນນີ້ໃດ໋ ທຸກຂັງ ທຸກຂະມະ ໝາຍເຖິງທົນຢູ່ບໍ່ໄດ້ຈັກຢ່າງໃນໂລກນີ້ ມັນຊິແຕກດັບໄປຂອງມັນເອງ ເຂົ້າໃຈບໍ່? ໃຫ້ເຫັນຈັ່ງຊີ້ຢູ່ສະເພາະໜ້າ ອະນັດຕາ ບັນຊາບໍ່ໄດ້ ບໍ່ມີຕົວຕົນ ໃຫ້ເຫັນເປັນພະໄຕລັກ ນີ້ຂອງຈິງ ເຂົ້າໃຈບໍ່? ເຮົາຊິບໍ່ເປັນບ້າ ຖ້າໄປມົວນຳຮູບ ນຳສຽງ ນຳກິ່ນ ນຳລົດ ດຽວກໍບ້າກິນຫົວ ເພິ່ນຊິຫຼົງທີບ ເຂົ້າໃຈບໍ່? ໃຫ້ຈຳໄວ້ ມັນຊິຫຼົງ ຈັກໜ່ອຍຊິຫຼົງວ່າຕົວເອງວິເສດ ເປັນຜູ້ວິເສດຫຍັງຕ່າງໆ. ລາງເທື່ອມັນຊິມາບອກເລກ ພວກເຈົ້າໄດ້ຕອກໆ ບໍ່ມີກີ່ຕົວ ເອົາແລ້ວບາດນີ້ເປັນນັກເພັ່ງຫາໄດ້ບາດນີ້ ມັນເປັນຈັ່ງຊັ້ນ. ລາງເທື່ອມີມາຊິມໃສ່ຫູພຸ້ນ ຈັ່ງຊັ້ນກໍມີ ເຂົ້າໃຈບໍ່? ນັ້ນ ເຈົ້າຊິຫຼົງເດ້ຫັ້ນນະ. ນັ້ນ ເຫັນບໍ່? ເຫັນບໍ່? ມັນມີຂອງເກົ່າ ມັນເປັນເດ້. ໂອ້ເນາະ ເອົາໄປຢູ່ນຳ ຊິຕໍ່ຍອດໃຫ້ ນີ້ບໍ່? ໄປໄດ້ໄກເດ້ນະ. ເຫັນບໍ່? ເຫັນບໍ່ຈິງດີດ ຄົນມີຂອງເກົ່າ. ຈິງໆນະ ເຮົາບໍ່ໄດ້ເວົ້າ ຈິດເຮົາຄິດ ແຕ່ມັນຕອບກັນເອງ ເຂົ້າໃຈບໍ່? ນັ້ນ ເຫັນບໍ່? ມັນຕ່າງໃດ໋ ບໍ່ແມ່ນເຮົາເວົ້າສົດໆແນວນີ້ໃດ໋ ເຮົານຶກ ມັນຖາມກັນເອງ ຕອບກັນເອງແນວນີ້ ພາສາຈິດນີ້. ແມ່ນ ແມ່ນ. ເຈົ້າມີບຸນ. ເພາະເຮັດຈັ່ງຊີ້ກໍແຜ່ເມດຕາໃຫ້ເຂົາ. ນັ້ນ ຄົນມີຄວາມທຸກນີ້ຊິໄປຫາຫົນທາງ ເຫັນບໍ່? ເຫັນບໍ່? ຈິງຫຼີດທຸກອີກ ໝູ່ອາຈານເສີຍ ມີແຕ່ໄຫ້ເມື່ອຕະກີ້ເນາະ ຜູ້ເອື້ອຍເພິ່ນກໍໂທມາແລ້ວ ເຮັດໃຫ້ລາວຟັງແດ່. ມາເຫັນບໍ່? ຍ້ອນຄວາມທຸກໄດ້ພາໄປ ເຫັນບໍ່? ແຕ່ຄັນໄປຖືກນີ້ຫາຍກ້ຽງເລີຍ ທຸກຊຸມນັ້ນຕັ້ງຢູ່ບໍ່ໄດ້ເລີຍ ເຂົ້າໃຈບໍ່? ກະຫັ້ນແຫຼະ ຜີເປດຊຸມນັ້ນມັນໄລ່ຍາກ ມັນບໍ່ຖືກຍາກ ຖືກລືມ ບໍ່ມີຜູ້ອຸທິດບຸນໃຫ້ ເຂົ້າໃຈບໍ່? ພວກນີ້ ພວກທີ່ມີສະມາທິພວກນີ້ນີ້ ຜີຊິຮັກຄັກ ໄປທາງໃດກໍມາຂໍສ່ວນບຸນຫັ້ນນະ ເຂົ້າໃຈບໍ່? ແຜ່ເມດຕາໃຫ້ ໂອ້ ເຢັນ ເຂົາຮູ້ຄືຫຍັງພວກນີ້ນະ ຄົນມີເມດຕາ ຄົນມີສະມາທິ ເຂົາຮູ້ ໄປຢູ່ໃສສຳຜັດໄດ້ເບິດເລີຍ ມັນຊິເປັນຈັ່ງຊັ້ນ ມັນເປັນຈັ່ງຊັ້ນ. ສ່ວນຫຼາຍເຮົາບໍ່ເຂົ້າໃຈແລ້ວກໍຫຼົງ ແຕ່ໄປຮອດຫັ້ນເຮົາບໍ່ໄດ້ຢ້ານນະ ເຊົາຢ້ານແລ້ວ ມັນຈົນຊິນແຫຼະ ມັນເຫັນຈົນຊິນນະ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ. ເພາະວ່າພະບາດແອວຄັນນີ້ ເຮົາເຄີຍໄປເທື່ອໜຶ່ງ ຄືໄປເລາະເບິ່ງຊື່ໆດອກ ເພາະວ່າຕອນອາຈານຊິໄປອິນເດຍ ພໍດີພາລູກສິດມາທຳວີຊາ ແລ້ວກໍເລີຍ ມັນຖ້າວີຊານະ ເຮົາກໍຢູ່ໃສມີວັດປ່າ ເຮົາຖາມໂຊເຟີລົດ ປາກົດວ່າລາວວ່າຢູ່ຫັ້ນຢູ່ນີ້ ລາວພາໄປເບິດ ກໍໄປຫາເລາະເບິ່ງຊື່ໆດອກ ອາຈານກໍ ແລ້ວກໍຜູ້ເຂົາປ່ວຍໄປ ເຄີຍໄປເບິ່ງຊື່ໆ ແລ້ວກໍກັບ ແຕ່ກໍໄປເຫັນເຂົາເຈົ້າຢູ່ດອກ ເຂົາເຈົ້າປະຕິບັດຢູ່ແບບໃດແບບໃດນະ ມັນກໍຕາມສະໄຕເຂົາເຈົ້າຫັ້ນແຫຼະ ບາງຄົນກໍໄປແບບງົມງາຍ ສາລະພັດນະ ແຕ່ກໍໜ້າເສຍດາຍຢູ່ເດ້ ຄົນມັນມີຂອງເກົ່າເຂົາຢູ່ ແຕ່ເຂົາຕໍ່ຍອດໄປບໍ່ໄດ້ ເພາະວ່າຂາດວິຊາການ ຫຼັກການຫັ້ນນະ ເຂົ້າໃຈບໍ່? ມັນໄປບໍ່ເຖິງ ຊິວົກວົນຢູ່ນີ້ແຫຼະ ເປັນຊັ້ນ ບາງຄົນກໍໄດ້ຊານ ກໍໄປຕິດຢູ່ຫັ້ນອີກບາດນີ້ ມັນຕິດແທ້ໆເດ້ ອັນພວກນີ້ ມັນເປັນທິບເດ້ ສະມາທິມັນເປັນທິບເດ້ ຄົນທີ່ຈິດເຂົ້າເຖິງສະມາທິນີ້ ເພິ່ນເອີ້ນວ່າປະລິສຸດໂທ ຈິດມັນບໍລິສຸດ ມັນຜ່ອງໃສ ສະມາຫິໂຕ ຈິດມັນຕັ້ງໝັ້ນ ບໍ່ວອກແວກໄປທາງໃດ ຄິດໄດ້ ແຕ່ກໍຄິດເປັນລະບົບລະບຽບ ນຸ້ມ ກຳມະນິໂຍ ຄວນແກ່ການງານ ຈິດນະມັນເບີກບານໃສ ຫຼັງຈາກຫັ້ນກໍອະໂລຄະຍະ ຈິດຊິບໍ່ມີໂລກ ບໍ່ມີໂລກ ໂລກຂອງຈິດຄືຄວາມໂກດ ຄວາມກຽດ ຄວາມທິ່ມແທງ ປະຕິຄະ ໃນໂລກຂອງຈິດ ເຂົ້າໃຈບໍ່? ອະໂລຄະຍະ ບໍ່ມີໂລກເລີຍ ຜ່ອງໃສ ອະນະວັດຊະ ບໍ່ມີໂທດ ຢູ່ກັບໃຜກໍເຢັນສະບາຍ ສຸຂະວິປາກະ ສຸກ ມີຄວາມສຸກ ມີສະມາທິນີ້ນະ ໂກສົນທະພຸຕະ ເປັນຢູ່ດ້ວຍສະຕິປັນຍາຢູ່ຕະຫຼອດ ນັ້ນແຫຼະ ນັ້ນແຫຼະ ຄົນມີສະມາທິ ແຕ່ວ່າ ຖ້າເຮົາຂາດຫຼັກການຕໍ່ຍອດ ເຮົາກໍຊິວົກວົນຢູ່ແຕ່ນັ້ນແຫຼະ ໄປບໍ່ໄດ້ດອກ ມີສ່ຳນັ້ນແຫຼະ ເຂົ້າໃຈບໍ່? ເພາະວ່າເປົ້າໝາຍຂອງການປະຕິບັດເພື່ອຊິພົ້ນທຸກເດ້ ບໍ່ແມ່ນພຽງເທົ່ານີ້. ອັນນີ້ມັນຍັງເປັນສະມະຖະຢູ່ ເຂົ້າໃຈບໍ່? ເຮົາຕ້ອງມາຈະເລີນວິປັດສະນາ ຖອນອອກມາເບິ່ງຢູ່ສະເພາະໜ້າ ມີສະຕິເບິ່ງລົມຫາຍໃຈຢູ່ສະເພາະໜ້າ ເຂົ້າໃຈບໍ່? ເຮົາຊິມາຮູ້ຮູບນາມຂັນຫ້າ ເຂົ້າໃຈບໍ່? ມາຮູ້ສິ່ງພວກນີ້ ຮູ້ຄວາມເກີດຄວາມດັບຂອງຮູບຂອງນາມຂອງຂັນຫ້າ ມາຮູ້ຕົວນີ້ວ່າ ມັນເກີດຂຶ້ນ ມັນຕັ້ງຢູ່ ມັນກະດັບໄປເນາະ. ຮູບບໍ່ທ່ຽງເນາະ ເວທະນາບໍ່ທ່ຽງ ສັນຍາ ສັງຂານ ວິນຍານບໍ່ທ່ຽງຫັ້ນນະ. ມັນເກີດຂຶ້ນ ມັນຕັ້ງຢູ່ ກະດັບໄປ. ມັນເຫັນຄວາມເກີດຄວາມດັບຂອງຮູບຂອງນາມ ເພິ່ນເອີ້ນວ່າຍານເກີດຂຶ້ນແລ້ວ. ເພິ່ນເອີ້ນວ່າ ອຸທະຍັບພະຍະຍານ. ປັນຍາ ຫຼືວ່າຍານຫັ້ນຄືປັນຍາ. ຍານະແປວ່າຮູ້ ທັດສະນະແປວ່າເຫັນ ຮູ້ເຫັນຕາມທີ່ເປັນຈິງ ເຫັນຄວາມເກີດຄວາມດັບຂອງຮູບຂອງນາມ ເກີດເອງດັບເອງ. ນີ້ມັນຊິເຫັນຈັ່ງຊີ້ ບໍ່ທ່ຽງເນາະ ເປັນອະນິດຈັງຈັ່ງຊີ້. ຫຼັງຈາກຫັ້ນ ມັນແກ່ກ້າຂຶ້ນອີກ ມັນກໍຊິເຫັນອີກ ພັງຄະຍານ ເຫັນຄວາມດັບໄປ. ອີ່ຫຍັງເກີດຂຶ້ນກໍດັບໄປເບິດຫັ້ນນະ ບໍ່ມີເຫຼືອຫັ້ນນະ. ໃນສະມາທິມັນກໍເຫັນ ນັ່ງພາວະນາກັນ ມັນຊິປາກົດໃນຈິດ ເຂົ້າໃຈບໍ່? ຫຼັງຈາກຫັ້ນຊິເກີດຄວາມກົວ ຄວາມກົວ ເພິ່ນເອີ້ນວ່າ ພະຍະຕູປັດຖານະຍານ. ກົວແບບວ່າ ໂອ້ຍເນາະ ຈັກຊິໄປຢູ່ໃນໃສ ຕາຍໄປເກີດເປັນຕົນເປັນໂຕກໍຊິເປັນຄືເກົ່າຫັ້ນນະ. ມັນບໍ່ມີໝ່ອງປອດໄພເລີຍໃນໂລກໂລກາອັນນີ້. ມັນຊິເກີດປັນຍາຍານແກ່ກ້າຂຶ້ນມາຈັ່ງຊີ້ ເຂົ້າໃຈບໍ່? ສຳລັບຜູ້ທີ່ຈະເລີນວິປັດສະນາ ມັນເກີດຂຶ້ນຈັ່ງຊີ້. ຫຼັງຈາກຫັ້ນອີກບາດ ມັນກໍຊິເກີດຄວາມຈາງຄາຍຈາກຄວາມຍຶດຖືອີ່ຫຍັງຕ່າງໆນະ ມັນບໍ່ຢາກສົນໃຈແລ້ວຫັ້ນນະ ເພາະວ່າມັນບໍ່ມີສາລະອີ່ຫຍັງຫັ້ນນະ ເຂົ້າໃຈບໍ່? ມັນຊິເປັນຈັ່ງຊີ້ ຄືປັນຍາຫັ້ນແຫຼະ ມັນຊິກຳກັບ ຊິຮູ້ໄປ. ເພິ່ນເອີ້ນວ່າເກີດຄວາມເບື່ອໜ່າຍຈາງຄາຍ ອາທີນະວະ ເກີດເຫັນໂທດ ບາດເຫັນໂທດໃນວັດຕະສົງສານນີ້ນະ ກູໄປເກີດເປັນຫຍັງກໍຄືເກົ່າຫັ້ນນະ ມັນຍັງຊິເປັນຈັ່ງຊີ້ ຍັງຊິທຸກຢູ່ ນີ້ເຫັນໂທດ. ນິບພິທາ ເບື່ອໜ່າຍຈາງຄາຍເຫັນໂທດ ບໍ່ເອົາແລ້ວບາດນີ້. ນັ້ນ ມັນເປັນຈັ່ງຊີ້. ຫຼັງຈາກຫັ້ນກໍມຸນຊິຕຸກຳມັນຍະຕະຍານ ຫາຫົນທາງອອກເລີຍບາດນີ້. ເຮັດຈັ່ງໃດບາດນີ້? ຢາກອອກ ຢາກໜີ ຢາກຫຼຸດ ຢາກພົ້ນຈາກສັງສາລະວັດອັນນີ້ບາດນີ້. ນີ້ປັນຍາມັນຊິແກ່ກ້າຂຶ້ນໂດຍລຳດັບຈັ່ງຊີ້. ມັນຊິບໍ່ເຫັນອີ່ຫຍັງດອກ ອັນນີ້ ມັນຊິເຫັນແຕ່ໃນຮູບນາມສັງຂານຂອງເຮົານີ້ ເຂົ້າໃຈບໍ່? ມັນຊິເບື່ອໜ່າຍ ມັນ ໂອ້ຍ ມັນທຸກຈະເຫຼືອເກີນຫັ້ນນະ. ຫຼັງຈາກຫັ້ນໄປຮອດພຸ້ນແລ້ວບາດ ໄອ້ທຸກ ຫາທາງອອກ ເພິ່ນເອີ້ນມຸນຊິຕຸກຳມັນຍະຕະຍານ ທຸກເລີຍ ຫາທາງອອກແລ້ວກໍທຸກ ມັນຫາບໍ່ພໍ້ເລີຍ ຈັກຊິມັນມາຈາກໃສ ຕົ້ນປາຍສາເຫດ ນັ້ນແຫຼະ. ຫຼັງຈາກຫັ້ນເພິ່ນຈັ່ງວ່າ ປະຕິສັງຂາຍານ ຍ້ອນກັບມາເບິ່ງຮູບນາມສັງຂານຄືນອີກບາດນີ້. ທຸກນີ້ມັນມາຈາກໃສ? ຜູ້ໃດເປັນຜູ້ທຸກ? ນີ້ແຫຼະ ມັນຊິຍັງເຂົ້າສູ່ອະລິຍະສັດ ທຸກ ສະມຸໄທ ນິໂລດ ມັກ. ແຕ່ວ່າຜົນມັນປາກົດກ່ອນ ຄືທຸກ ໃຫ້ເຮົາເຫັນຫັ້ນນະ. ມັນຊິເຫັນທຸກຮອດໃນລົມຫາຍໃຈ ທຸກຮອດພັບຕາ ທຸກຮອດກືນນ້ຳລາຍ ທຸກ ມັນຊິທຸກເບິດໂລກນີ້ບາດນີ້. ນີ້ແຫຼະ ມາຮອດນີ້ອາຈານຊິຂ້າໂຕຕາຍ. ມັນບໍ່ທັນຮູ້ຕອນເຮົາບວດໃໝ່ເດ້. ຮູ້ບໍ່ ຂ້ອຍຊິໄປຂ້າໂຕຕາຍ? ທຸກແຮງອີ່ຫຼີ ໄຫ້ ມັນຄືທຸກແທ້. ມັນບໍ່ແມ່ນທຸກຫຍັງ ບໍ່ແມ່ນເຮົາມີຫຍັງເບິດ ແຕ່ມັນທຸກເກີດຂຶ້ນໃນຈິດນະ ເຂົ້າໃຈບໍ່? ເພິ່ນເອີ້ນທຸກຂະສັດເກີດຂຶ້ນ. ເຮົາບໍ່ຮູ້ເດ້ ເຮົາບໍ່ໄດ້ຮຽນ ເຮົາບວດມາ ເຮົາໄປເຮັດມັນເປັນ ເຮົາມີຂອງເກົ່ານະ. ບາດນີ້ ໂອ້ ໄຫ້ ນັ່ງຢູ່ກໍໄຫ້ ຍ່າງຢູ່ຊື່ໆ ລົ້ມລົງ ບໍ່ມີແຮງເລີຍບາດນີ້. ແຕ່ເຮົາບໍ່ເຈັບ ອາລົມນະ ກິນລົວລົງ ຄືປາສະຕິກກະໂຕຕົນເຮົານະ. ຂໍຫຍັງມັນບໍ່ມີເຫື່ອມີແຮງ ທຸກແຮງ ນອນເມດຢູ່ເທິງເຕີບ ບາດນີ້ຄານໄປ ມັນຊິອອກຈາກທຸກຫັ້ນແຫຼະ. ຫຼັງຈາກຫັ້ນ ມັນມີສຽງຂຶ້ນມາ ຕາຍ ມັນບອກວ່າດັບທຸກ ດັບທຸກ ພັດລືມລຸກຈະງອງຈະແງງຂຶ້ນມາ. ເອົ້າ ເຮັດຈັ່ງໃດມັນຊິຕາຍ? ໂອ້ຍ ໄປຜູກຄໍຕາຍ ມັນວ່າ ຍ່າງຍ່ອງໆໄປເລີຍ ໄປກຸຕິຫັ້ນ. ໄປຮອດພັດລືມ ຄືເຮົາບໍ່ມີກຳທາງນີ້ ດ້ານນີ້ຫັ້ນນະ ມັນເປັນສະພາວະຂອງຈິດ ເຂົ້າໃຈບໍ່? ມັນຢາກອອກຢ່າງນີ້ຫັ້ນແຫຼະ. ໄປຮອດກຸຕິພັດລືມ ຍ່າງກັບໄປກັບມາ ຈັກແມ່ນໄປອີ່ຫຍັງ ກັບມາອີກໝ່ອງເກົ່າຫັ້ນ ທຸກໃໝ່ອີກແລ້ວ ເປັນຜູ້ເປັນຄົນໃໝ່ອີກແລ້ວບາດນີ້. ຈັກໜ່ອຍມັນກໍບອກອີກ ເອົາມີດໂກນເຊືອດຄໍ ໄປອີກບາດ ໄປຮອດຫັ້ນພັດລືມ ຈັກໄປອີ່ຫຍັງບາດນີ້ ໄປຮອດໝ່ອງເກົ່າຫັ້ນ ກັບມາອີກ ໝ່ອງເກົ່າພັດທຸກໃໝ່ອີກແລ້ວ ເປັນຜູ້ເປັນຄົນ ມັນໄຫ້ ມີແຕ່ໄຫ້ຜູ້ດຽວຫັ້ນນະ. ເບິ່ງດູ ບາດນີ້ມັນບອກວ່າ ເອົາອັນນັ້ນເດ້ ເອົາສ້ອມເນາະ ເມືອງໄທເຂົາເອີ້ນສ້ອມ ແຫຼມໆ ຈິກເຂົ້າໃນນີ້ ມີດໂກນກໍບໍ່ມີດອກ ເຂົາເກັບເບິດ ມັນເຄີຍເກີດມາແລ້ວໃນສຳນັກ ເຂົາເກັບໄວ້ເບິດ ບໍ່ໃຫ້ມີຫຍັງຫັ້ນນະ. ບາດນີ້ລົດມາ ບາດໄດ້ຍິນສຽງລົດຢູ່ຖະໜົນໃຫຍ່ ລົດສິບລໍ້ ກູແລ່ນຕັດໜ້າລົດ ມັນຢຽບໝຸນອຸ້ຍປຸ້ຍ ປານເພິ່ນປາດຸກ ຜູ້ກໍຕາຍໂຕ ໄປເລີຍບາດນີ້. ມາກໍແຕ່ງກົດແຕ່ງຫຍັງ ຈັກຊິໄປຫາສະແຕັກນີ້ ຊິໄປຕາຍ ກໍມັນບໍ່ຮູ້ໄວ້ ມັນວົນຢູ່ ມາແຕ່ງເຄື່ອງແລ້ວບາດນີ້. ອັນ ຫຼວງພໍ່ລາວແປກໆ ລາວເຫັນ ຊິເຮັດຫຍັງ ໄປຕາຍ ໄປບໍ່ ກໍເລີຍຮ້ອງໃສ່ລາວ ຫົວ ລາວກໍງົງແລ້ວ ລາວເລີຍເວົ້າດີໆ ຄູບາ ຄູບາ ລາວວ່າ ເບິ່ງມັນ ກຳນົດຮູ້ແມ້ ມັນຫຼົງເດ້ຫັ້ນ ລາວວ່າ ເບິ່ງຮູ້ມັນ. ລາວເອົາມືມາຈັບ ເຮົາພັດຢ້ຽນ ຈ້ອຍ ຊິບຫາຍ ເພິ່ນນີ້ສະກົດຈິດກູບໍ່ ຕົກໃຈ ກໍເລີຍບໍ່ປາກ ຍ່າງໄປ ຍ່າງໄປເບິ່ງມັນຢູ່ໝ່ອງເກົ່າ ໄປບໍ່ທັນຮອດຊ້ຳ ມັນຫາຍໄປເອງມັນເລີຍບາດຫັ້ນນະ. ນີ້ແຫຼະເພິ່ນວ່າ ທຸກຂັງ ອະລິຍະສັດຈັງ ປະລິເຍຢັນຕິ ທຸກນີ້ເປັນສິ່ງທີ່ຄວນກຳນົດຮູ້ ເຮົາກຳນົດຮູ້ໄດ້ແລ້ວ ດັ່ງນີ້ ດັ່ງນີ້ ໃນທຳມະຈັກກັບປະວັດຕະນະສູດ. ຖ້າບໍ່ໄດ້ຮູ້ໃນສູດ ກິນເງິນເຂົາຊື່ໆ ເຂົ້າໃຈບໍ່? ມັນເປັນຈັ່ງຊີ້ ປະລິນຍາ ຄືທຳໃຫ້ມັນແຈ້ງຊະ ເຂົ້າໃຈບໍ່? ກຳນົດຮູ້ອັນທຸກນີ້ ມັນມາຈາກໃສ? ເພິ່ນກໍເລີຍສາວຫາເຫດ ສະມຸໄທ ສະມຸໄທຄືເຫດໃຫ້ເກີດທຸກ ເຫດໃຫ້ເກີດທຸກຄືຫຍັງ? ອະວິຊຊາ ຕັນຫາ ອຸປາທານ ອະວິຊຊາຄືຄວາມບໍ່ຮູ້ ບໍ່ຮູ້ວ່າມັນເປັນຂອງມັນເອງ ສະພາວະ ເຂົ້າໃຈບໍ່? ແຕ່ຈິດນະຫຼົງເຂົ້າໄປຍຶດວ່າເພິ່ນນະເປັນ ວ່າເຮົານີ້ເປັນອີ່ຫຼີ ວ່າເຮົານີ້ເຫັນອີ່ຫຼີ ຈິງໆມັນບໍ່ແມ່ນ ເຂົ້າໃຈບໍ່? ມັນເປັນສະພາວະຊື່ໆ ເຂົ້າໃຈບໍ່? ມັນແຕກຈົວະໄປຫາຍໄປເບິດເລີຍ. ອ້າວ ມັນຫາຍໄປໄດ້ ທຸກໄປວ່າມັນດັບບໍ່ໄດ້ ຫັ້ນນະ. ແລ້ວບາດນີ້ ໂອ້ ມຶງລອດ ບາດມຶງເປັນຊະນະ ກູຊິເຮັດອີກຄືເກົ່າ ນັ້ນ ເຫັນບໍ່? ມັນເປັນຊັ້ນ. ຫຼັງຈາກຫັ້ນມາ ໂອ້ຍ ມັນຄົນຕິດສະພາວະມາຫາຂ້ອຍເປັນປຸ້ມເປັນໂກນ ບາດນີ້ຂ້ອຍຊິແກ້ໃຫ້ ກໍເລີຍແຄ່ເວົ້ານຳສອງສາມຄຳກໍເຊົາແລ້ວ. ນັ້ນຄືເຮັດຖືກ ເຂົ້າໃຈບໍ່? ເຮັດບໍ່ຖືກເປັນບ້າຕື່ມ. ອັນນັ້ນນະ. ໂອ້ ເນາະ ມີຜູ້ເປັນຢູ່ໄດ໋ ເຫັນບໍ່? ບໍ່ໄດ້ງ່າຍເດີ ເຂົາມີຂອງເກົ່າເຂົາ. ເພາະວ່າຕົ້ນໄມ້ມັນກໍມີພວກລຸກຂະເທວະດາຫຍັງຢູ່ໃນຫັ້ນຫັ້ນແຫຼະ ຫຍັງຕ່າງໆຫັ້ນແຫຼະ. ແລ້ວກະສິ່ງພວກນີ້ເຮົາບໍ່ຄວນໄປຍຶດຖືຂອງມັນ. ໃຫ້ຈະເລີນອານາປານະສະຕິເລີຍ ໃຫ້ເບິ່ງລົມຫາຍໃຈຫັ້ນ ອີ່ຫຍັງເກີດຂຶ້ນກໍໃຫ້ຮູ້ໃນລົມຫາຍໃຈຫັ້ນນະ ຈົນກວ່າລົມຫາຍໃຈມັນດັບໄປ. ລົມຫາຍໃຈມັນດັບໄປ ມັນເບິດລົມ ມັນມີ. ຖ້າລົມຫາຍໃຈເບິດ ມັນຊິເຢັນກາຍ ເຢັນຄືນ້ຳແຂງນີ້ ເຢັນ ອະຊິຈະນະໂກ ເຢັນ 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 ເຂົ້າໃຈບໍ່? ກໍຮູ້ມັນຊື່ໆ ຮູ້ຢູ່ກັບມັນ. ບາດແລ້ວມັນຊິຜຸດຂຶ້ນມາອີກລົມ ເຂົ້າໃຈບໍ່? ໃຫ້ຢູ່ກັບລົມຫາຍໃຈ. ໂອ້ ເຮົາຂາດບໍ່ໄດ້ ຫຼັກວິຊາການ ເຮົາເປໂລດ ມີໂອກາດເປັນບ້າ ເຂົ້າໃຈ? ເຮົາຊິລ່ອງລອຍຢູ່ນຳສິ່ງນັ້ນແຫຼະ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນສອນໄວ້ລະອຽດເລີຍນະ. ແຕ່ວ່າຫຼັງຈາກອາຈານເຊົາຫັ້ນ ອາຈານກໍບໍ່ໄດ້ ເຮົານີ້ຕ້ອງສຶກສາວິຊາການແລ້ວ. ຄັນຊັ້ນເຮົາຊິອາພັບໄດ໋ນີ້ ເຮົາຊິໄປບໍ່ເຖິງໃສຫັ້ນນະ. ອາຈານກໍເລີຍໄປຮຽນເລີຍ. ເບື້ອງຕົ້ນກໍໄປຮຽນບາລີ ຕໍ່ມາກໍອ່ານພະໄຕປິດົກ ແລ້ວກໍຟັງຄູບາອາຈານອີກ. ບາດນີ້ເຮົາກໍເຂົ້າໃຈ ເພາະເຮົາປະຕິບັດໄປນຳ ເຮົາຊິເຂົ້າໃຈ. ສິ່ງທີ່ເຈົ້າເວົ້າຫັ້ນ ຄົນອື່ນເຂົາບໍ່ໄດ້ຮູ້ຈັກນຳເດ້. ເຫັນບໍ່? ເພາະວ່າມັນເປັນເພາະຫຍັງຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ມັນຊິເກີດຂຶ້ນກັບຜູ້ປະຕິບັດເທົ່ານັ້ນ. ເຂົາກໍວ່າ ເວົ້າບາຍໝາກໄມ້ ເຂົາກໍເປັນບ້າ ລາງເທື່ອກໍໄດ້. ຈິງໆບໍ່ໄດ້ບ້າແລ້ວ ມັນເກີດຂຶ້ນກັບເຮົາ ກັບຈິດເຮົາ ເຂົ້າໃຈບໍ່? ເປັນຊັ້ນລະ. ຊິເມືອແລ້ວບໍ່? ເອົາ ສາທຸ. ຢູ່ດີມີແຮງ. ເອົາ ໄດ້ເຫັນກັນແລ້ວເດ້ຊະ. ເອົາ ຢູ່ດີມີແຮງເດີ. ມີລູກມີຫຼານກັນແນວນັ້ນແຫຼະ. ໃຄແຕ່ຂ້ອຍບໍ່ມີ ມັນກໍສະບາຍ ບໍ່ຕ້ອງຍາກນຳຫຍັງຫັ້ນນະ. ໂອ້ ເນາະ ໄດ້ບຸນຫຼາຍໂຕບຸນນີ້ເນາະ. ແມ່ນບໍ່? ແຕ່ວ່າຄັນມີໂອກາດໄປເດີ ໄປປະຕິບັດເບິ່ງ. ໂອ້ຍ ອັນນັ້ນມັນອອກແປ້ງໆ ແມ່ກໍຟັງຢູ່. ຮະ? ໄປເບິ່ງເລີຍ. ມີບຸນແລ້ວ ມີບຸນແລ້ວ. ໂອ້ ອັນນາງອັນນ້ອມບໍ່ ຢູ່ທາງໃຕ້? ຍັງຢູ່ບໍ່? ຈື່ໜ້າລາວໄດ້ຢູ່. ລາວຈ່ອຍໆ ລາວເປັນຄົນຂາວ ຈ່ອຍໆ. ໂອ້ ຕະກີ້ລາວຊິແຂ້ວລາວຫ່າງໆ ທາງໜ້າ ຈື່ໄດ້ປານນັ້ນ. ແຕ່ຢາກຫົວ ຢາກໄປຫົວທຸກຄົນນະ. ນ້ອມເນາະ. ຊື່ໃດ? ຮະ? ໂອ້ ເປັນແມ່ຄ້າແລ້ວເນາະ ອ້ວນແລ້ວເນາະ. ໂອ້ ບັດຊິໄດ້ໄປປະຕິບັດ ຍ້ອນອັນ ມີບັນຫາໃນຄອບຄົວບໍ? ຜົວຕາຍບໍ? ໂອ້ ສະແດງມັນມີຂອງເກົ່າມາເຮັດ ມັນຢາກໄປຫາເອງ. ພະໄຊຍະຫັ້ນຫຼາຍໄດ້ໄປປະຕິບັດຢູ່ວັດພະອາຈານ ໄຊຍະບູລີນີ້ ໄຊຍະ ບໍ່ແກ້ວ ອຸດົມໄຊ ຫຼວງພະບາງ ຊຽງຂວາງ ເຍີະ ໄປປະຕິບັດຢູ່ວັດຫັ້ນ ມີຮອດໂຍມພຸ້ນເທື່ອ ຢູ່ຫຼວງພະບາງກໍໄປ ໄປປະຕິບັດຢູ່ຫັ້ນ ເພາະເຂົາເຈົ້າຂາດຄູບາອາຈານນະ ໄປເບິດປີເບິດແລ້ງ ໄດ້ທ່ຽວຢູ່ຫັ້ນແຫຼະ ເພາະວ່າທຸກ 10 ວັນອາຈານຊິເປີດເທື່ອໜຶ່ງ 10 ມື້ 10 ມື້ 10 ມື້ ນັ້ນ ເຂົາເຈົ້າໄປ ແຕ່ວ່າຄັນມີໂອກາດກໍໄປ ມີທີ່ພັກ ມີຫຍັງສະບາຍມາກເລີຍ ສະບາຍ. ອ້າວ ເມື່ອຍແລ້ວເນາະ ພັກຜ່ອນ ອະນຸໂມທະນາເດີ ທຸກຜູ້ທຸກຄົນ ເອົາ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະເປັນເດຊະ ເປັນພາລະປັດໄຈເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີງາມໆໃນຊີວິດຂອງຕົນ ໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ພາຍໃຕ້ງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈັກຂະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ ແປວ່າດີແລ້ວ ອະນຸໂມທາມິ ອອນຊອນເດ.